າວຸໂສທັງຫຼາຍ, ພວກທ່ານຢູ່ປະພຶດພົມມະຈັນໃນສຳນັກພະສະມະນະໂຄດົມເພື່ອປະສົງຫຍັງ? ນະ ສະມະນະໂຄດົມນີ້ກໍຄືເປັນຊື່ໜຶ່ງຂອງພະພຸດທະເຈົ້ານັ້ນແຫຼະນະ, ເພື່ອປະສົງຫຍັງ? ພວກທ່ານເມື່ອຖືກຖາມແບບນີ້ນະ ພຶງພະຍາກອນແກ່ພວກເຂົາຢ່າງນີ້ວ່າ, ພວກເຮົາຢູ່ປະພຶດພົມມະຈັນໃນສຳນັກພະຜູ້ມີພະພາກ ເພື່ອກຳນົດຮູ້ທຸກ, ເພື່ອກຳນົດຮູ້ທຸກ. ກໍຖ້າພວກເຂົາຖາມຕໍ່ໄປອີກວ່າ, ອາວຸໂສທັງຫຼາຍ, ກໍທຸກທີ່ທ່ານທັງຫຼາຍຢູ່ປະພຶດພົມມະຈັນໃນສຳນັກພະສະມະນະໂຄດົມເພື່ອກຳນົດຮູ້ນັ້ນເປັນແນວໃດ? ພວກທ່ານພຶງພະຍາກອນແກ່ພວກເຂົາຢ່າງນີ້ວ່າ, ພວກເຮົາຢູ່ປະພຶດພົມມະຈັນໃນສຳນັກຂອງພະຜູ້ມີພະພາກ ເພື່ອກຳນົດຮູ້ທຸກຄືຈັກຂຸ, ທຸກຄືຮູບ, ທຸກຄືຈັກຂຸວິນຍານ, ທຸກຄືຈັກຂຸສຳຜັດ, ທຸກຄືສຸຂະເວທະນາ, ທຸກຂະເວທະນາ ຫຼື ອະທຸກຂະມະສຸຂະເວທະນາທີ່ເກີດຂຶ້ນຍ້ອນຈັກຂຸສຳຜັດເປັນປັດໄຈ. ພວກທ່ານຢູ່ປະພຶດພົມມະຈັນໃນສຳນັກຂອງພະຜູ້ມີພະພາກ ເພື່ອກຳນົດຮູ້ທຸກຄືໃຈ, ທຸກຄືທຳມາລົມ, ທຸກຄືມະໂນວິນຍານ, ທຸກຄືມະໂນສຳຜັດ, ທຸກຄືສຸຂະເວທະນາ, ທຸກຂະເວທະນາ ຫຼື ອະທຸກຂະມະສຸຂະເວທະນາ ທີ່ເກີດຂຶ້ນຍ້ອນມະໂນສຳຜັດເປັນປັດໄຈ. ດູກ່ອນອາວຸໂສທັງຫຼາຍນະ, ພວກທ່ານເມື່ອຖືກຖາມຢ່າງນີ້ ພຶງພະຍາກອນແກ່ພວກປະລິພາຊົກອັນຍະເດຍລະຖີເຫຼົ່ານັ້ນຢ່າງນີ້ແລ.